ທ່ານຈະເຮັດວຽກໜັກໄປຕະຫຼອດຊີວິດ ແຕ່ວ່າບໍ່ລວຍ ຖ້າຫາກທ່ານບໍ່ຮູ້ສິ່ງນີ້. ຄົນເຮົາມີຢູ່ສີ່ປະເພດ ກໍຄື ເຮັດຫຼາຍໄດ້ຫຼາຍ, ເຮັດຫຼາຍໄດ້ໜ້ອຍ, ເຮັດໜ້ອຍໄດ້ໜ້ອຍ ແລະ ເຮັດໜ້ອຍໄດ້ຫຼາຍ. ທ່ານຢາກເປັນບຸກຄົນທີ່ເຮັດໜ້ອຍໄດ້ຫຼາຍ, ເຮັດໜ້ອຍແຕ່ມີປະສິດທິຜົນສູງແມ່ນບໍ່? ທ່ານຕ້ອງຮູ້ຈັກຫຼັກເກນພາເຣໂຕ ຕົວເລກ 80-20%. ຄົນທີ່ເກັ່ງທີ່ສຸດຢູ່ໃນບໍລິສັດ 20% ຈະສ້າງຍອດຂາຍໃຫ້ບໍລິສັດ 80%. ນັກກິລາເກັ່ງໆ 20% ຈະສ້າງຄະແນນໄດ້ຫຼາຍກວ່າ 80%. ດິນທີ່ຄົນຄອບຄອງທົ່ວປະເທດລາວນີ້ ຈະມີພຽງແຕ່ 20% ຂອງການນຳ ຫຼືວ່ານັກທຸລະກິດໃຫຍ່ຈະຖືເນື້ອທີ່ດິນຫຼາຍກວ່າ 80%. ນີ້ເປັນກົດເກນທາງພາເຣໂຕນັ້ນເອງ. ຫາກວ່າທ່ານຢາກຈະເຮັດໜ້ອຍໄດ້ຫຼາຍ, ເຮັດໜ້ອຍແຕ່ມີປະສິດທິຜົນສູງນັ້ນ, ທ່ານຕ້ອງມີພະລັງໃນການໂຟກັສ, ມຸ່ງໝັ້ນຕັ້ງໃຈ, ເຮັດສິ່ງໜຶ່ງສິ່ງໃດກໍໄດ້ທີ່ວ່າສຸມໃສ່ 20% ກໍຄືເຮັດແຕ່ສອງຢ່າງ. ຊອກຫາຈຸດເດັ່ນຂອງທ່ານ, ຈຸດແຂງຂອງທ່ານ, ແລ້ວໃຊ້ຈຸດເດັ່ນ, ຈຸດແຂງ, ຈຸດຂາຍ, ຈຸດທີ່ຄົນອື່ນເຮັດຕາມທ່ານບໍ່ໄດ້ ໜຶ່ງຫຼືສອງຢ່າງທີ່ເປັນ 20% ນີ້ ສ້າງຍອດຂາຍ ຫຼືວ່າສ້າງຜົນລັບໃຫ້ໄດ້ 80% ຂອງຊີວິດທ່ານ ຕັ້ງແຕ່ມື້ນີ້ເປັນຕົ້ນໄປ. ຂໍຂອບໃຈ.